ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ກະໄດ້ເວລາພາອໍໂຕ້ມາສີດວັກຊີນເນາະ, ກະໄດ້ 50 ວັນແລ້ວອໍໂຕ້. ເຮົາກະພາມາສີດຢູ່ທີ່ໂຮງໝໍປະຈຳເມືອງເຊໂນເນາະພີ່ນ້ອງ. ມາ ສະບາຍດີ ກັບບ່າວຕ້ອມ ພາລູກຊາຍມາສີດຢາພີ່ນ້ອງ. ແມ່ຫວາ ແມ່ຫວາຫັ້ນລົງຕະຫຼາດພີ່ນ້ອງເອີຍ. ເຮົາກໍເລີຍພາກັນມາສີດຢາກ່ອນ ແລ້ວຈະກັບໄປຮັບເພິ່ນ. ໃຫ້ບ່າວຕ້ອມອຸ້ມຂຶ້ນໄປເລີຍ. ຢູ່ຕຶກຫຼັງສີຂຽວນີ້ ບ່າວຕ້ອມເພິ່ນວ່າ ມື້ນັ້ນບ່າວຕ້ອມເພິ່ນມາຖາມເນາະພີ່ນ້ອງ. ຄົນກໍຢາກຫຼາຍໆມື້ນີ້ ມາແຕ່ເກົ່າບໍ່ຫຼາຍປານນີ້. ເປັນຕາອີ່ຕົນສຸດພີ່ນ້ອງເອີຍ ລູກຊິຖືກສີດຢາເນາະ. ບໍ່ຮູ້ວ່າເພິ່ນຊິໃຫ້ດົນປານໃດ ແລ້ວກະຢ້ານເພິ່ນເປັນໄຂ້. ເຮົາກະຫາວິທີຮັບມືຢູ່ ຖາມຫຼາຍຜູ້ຫຼາຍຄົນເພິ່ນເນາະ. ກະຊື້ແຜ່ນຕິດລົດໄຂ້ນີ້ ແລ້ວກະແຜ່ນຕິດຫົວນີ້ ເອົາມາຕິດເພິ່ນວ່າເນາະ. ແລ້ວກະຊິຖາມໝໍເພິ່ນວ່າກິນຢາໄດ້ຢູ່ບໍ່ ກິນຢາແບບກັນແບບຢ້ານເປັນໄຂ້. ລໍກ່ອນຈັກໜ້ອຍ ມື້ນີ້ເຮົາມາເຊົ້າເດ້ພີ່ນ້ອງ ອອກເຮືອນຕັ້ງແຕ່ເກືອບ 8 ໂມງເຊົ້າເຮົາລະໄດ໋ນີ້ພີ່ນ້ອງ ເພາະວ່າເຮົາຢູ່ໄກ. ຕອນນີ້ເພິ່ນກຳລັງມາເຂົ້າການຕຽມເອີ້ນຊື່ແລ້ວພີ່ນ້ອງ. ເພິ່ນກະຊິປະມານນີ້ ມາລໍຄິວ. ອໍໂຕ້ຍັງຫຼັບຢູ່ ບັດຖືກສີດຢາແລ້ວເພິ່ນຊິໄຫ້ແກກຕື່ນນະພີ່ນ້ອງເອີຍ. ອີ່ຕົນນີ້ ອີ່ຕົນລູກບໍ່? ເອົາຕ້ອມ ຮະ ອີ່ຕົນລູກ ຢູ່ເຮືອນໜ້າລູກນ້ອງອີ່ຕົນ ບໍ່ເປັນໄຫ້. ກຽມໂຕເຈັບຂານະ ບິດຄີງແລ້ວພີ່ນ້ອງ. ເຂົ້າມາຮອດແລ້ວກະບິດຄີງລະ. ດຽວເຮົານັ່ງລໍເນາະ ລໍເພິ່ນເຂົ້າການເນາະ. ແມ່ນ ລໍຄິວ. ຄົນຍັງບໍ່ທັນໄດ້ຖືກຈຸກຂາ ກະອາການຊິປະມານນີ້ ຍັງແບບນິ່ງຢູ່ພີ່ນ້ອງ ຍັງບໍ່ໄຫ້. ໂອ້ຍ ຕົນລູກຊິຖືກສີດລະ. ຫົວໃຈກະເຕັ້ນຕຸບໆແມ່ນກັນ ຢ້ານລູກໄຫ້ ແບບຈັກຊິຮັບມືແນວໃດດີນະພີ່ນ້ອງ. ເຮົາກະຍັງບໍ່ເຄີຍແບບເຫັນລູກເປັນໄຂ້ເນາະ. ແມ່ນ ຄັ້ງແລກທີ່ລູກຊິໄດ້ຮັບວັກຊີນ. ແຕ່ຕອນອັນຢູ່ໂຮງໝໍພຸ້ນກະສີດກະຖືວ່າທຳມະດາເນາະ ບໍ່ໄດ້ໄຫ້ເນາະ ເພິ່ນສີດວັກຊີນກ່ອນອອກ. ຢາໂຕນັ້ນຊິບໍ່ຄືກັນຕິ? ຍັງບໍ່ຄືກັນ ຢາໂຕນີ້ຍັງແຮງກວ່າ. ໂອ້ຍ ພີ່ນ້ອງ ເຮັດໜ້າລະມອມຢູ່ໃດ໋. ຕອນຍັງບໍ່ຖືກສີດວັກຊີນກະ ໂອ້ຍ ພໍອຸ້ມ ພໍຍົວະ ພໍເອົາຢູ່. ມາຖືກສີດນີ້ຈັກຊິຍົວະແນວໃດ ຍັງໄຫ້ແຮງ. ແລ້ວມື້ນີ້ຫາເຮົາຊິສັກໃຫ້ຫາ ເຮົາຊິຈອດປາກ ຈອດໂປລິໂອ. ບິດຄີງຂະໜາດເລີຍ ອໍໂຕ້. ມີການສັກກັນອັກເສບສະໝອງ ການຕັບ ການອັກເສບປອດ. ອໍໂຕ້ເພິ່ນຮູ້ເດີ. ແພງໆ ຍັງໄປສັກໃຫ້ລະ ຫາກະຢອດຢາໃຫ້ກ່ອນລະ. ຄືສັກໃຫ້ຊິໄຫ້ແລ້ວ. ຕອນສັກຊິຊ່ຳໃດເດ້ ອໍໂຕ້ເອີຍ. ຫາກະຢອດຢາ ສອງເຂັມ ນ້ຳຕາອອກ. ສອງເຂັມ. ໂອ້ ເອົາລະ ລົງ ລົງ ໄປຕັກຈັບ ຈັບດີໆເດີ. ຈັບນີ້ ຈັບໃສ່ແລ້ວ ແມ່ບົງ ບົງລູກ ບົງດີໆ ຈະເຈັບ. ເອີ ຈັບ ເຮົາຈັບໃສ່ ເຈົ້າຈັບຂາລາວ. ຈັບດີໆ ຢຽດສື່ ຈັບຂາລາວ ຢຽດສື່ ຈັບຢຽດສື່ເດີ. ແຮງໆ. ແພງ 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 ໂອ້ ແພງ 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 ແພງ. ເຈັບລູກ ບໍ່ເຈັບ. ຈັກໜ້ອຍກິນນົມ ຈັກໜ້ອຍກິນຕຸ້ຍ. ບໍ່ເຈັບລູກຫຼະ. ເອີ ບໍ່ເຈັບເດີ ບໍ່ເຈັບເດີ. ເມຍລາວໃຫ້ກິນເທື່ອຢາຫາ ໃຫ້ໄປຊື້ເຈວລົດໄຂ້ນະ ຕັດເຄື່ອງໃສ່ຂາລາວໄວ້ເດີ. ກືນຢາ ກືນຢາເດ້. ອັນສາຂາເມືອງເກົ່າຫຼືເມືອງໃໝ່ເອີຍ? ເມືອງໃໝ່ແລ້ວ ເມືອງໃໝ່ເດີ ເມືອງໃໝ່. ເອົາມາເມືອງໃໝ່. 3 ເດືອນ ມື້ສັກເບີເກົ່າສອງເທື່ອ. ໂອ້ ໂດຍ ກຳລັງໃຫຍ່. ປິ່ນມາເບື້ອງ ປ່ຽນເບື້ອງບັດນີ້. ເອົາຫົວລາວກັບໄປມາພີ້ ເອົາຫົວຂຶ້ນມາບົນນີ້. ເອົາຜ້າອອກກ່ອນຕິ. ເອົາອອກມາໂລດຜ້າ. ແລ້ວຈັ່ງຈຸ້ມ. ກິນນົມແມ່ບໍ່? ໂດຍ ກິນນົມແມ່. ໂອ້ ເຈັບອີກແລ້ວ. ຈັບ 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 ລາວສື່ຂາ ລາວສື່ຂາດີໆ ລະເຮັດແຮງເດີ. ເຈັບລູກ ເຈັບ. ແລ້ວ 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 ແລ້ວ. ຢູ່ເຮືອນບໍ່ໄດ້ ຢູ່ໂຮງໝໍພີ້. ແລ້ວ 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 ແລ້ວ. ເອີ ເອີ ຈັກມັນມີຊິມໂທລະສັບລະບໍ່? ເອົາຜ້າໂບ. ເອີ ຊິບອກລາວໂທກັບດອກ. ເອີ ເອີ ນີ້ກ່ອນ. ຕອນນີ້ກະສີດວັກຊີນອອກມາແລ້ວ ເພິ່ນກະບໍ່ໄດ້ໃຫ້ແບບດົນແຮງເນາະພີ່ນ້ອງ. ທີແລກສາວສຸກຢ້ານເພິ່ນໃຫ້ແບບດົນແຮງ ເພິ່ນໃຫ້ແບບແກັກໜຶ່ງເນາະ ແກັກໜຶ່ງຄືຊິໃຫ້ກັນຍົວະເອົາ ແລ້ວກະເຊົາ ແລ້ວກະຫຼັບຕໍ່ ແຕ່ວ່າມີນ້ຳຕາເດ້ນີ້ ໂອ້ຍ ມີນ້ຳຕາ ເຕັມຂົນຕາເລີຍ. ເພິ່ນຢອດຢາໃຫ້ສອງຢອດ ຕອນຢອດຢາກໍໄຫ້ກ່ອນແລ້ວ ຍັງບໍ່ທັນຖືກສີດຊ້ຳ. ເບິ່ງ ແມ່ເຊັດນ້ຳຕາໃຫ້ເດີ. ກັບໄປ ໄປຖ່າຍຢູ່ລົດ. ຊື້ຢາຫຍັງແດ່ເຂົາບອກ? ເພິ່ນບອກໃຫ້ຊື້ແນວຕິດລົດໄຂ້ເນາະ ແລ້ວກະຊື້ຢາໄວ້ໃຫ້ເພິ່ນກິນ ຢາທີ່ວ່າເພິ່ນກິນໄດ້ນີ້ແຫຼະ. ດຽວເຮົາໄປຖາມຊື້ຢູ່ຫ້ອງຂາຍຢາເນາະ. ມື້ນີ້ເພິ່ນກະຖືກຈຸບຂາໄປສອງເຂັມເນາະ ເບື້ອງລະໜຶ່ງເຂັມ ແລ້ວເພິ່ນກະນັດມາໃໝ່ອີກພີ່ນ້ອງ ວັນທີ 15 ເດືອນ 7 ເນາະ ເພິ່ນນັດມາໃໝ່. ຖ້າວ່າໃຫຍ່ໄປກວ່ານີ້ແລ້ວ ເພິ່ນຊິສັກອັນສອງເຂັມເບື້ອງດຽວ. ທີແລກກະສຸກຄິດວ່າສັກອັນເບື້ອງດຽວສອງເຂັມເລີຍ ມີເລືອດອອກໜ້ອຍໜຶ່ງເດ້. ໃນບ່ອນອັນສັກເພິ່ນນີ້ພີ່ນ້ອງ ສັກແລ້ວກໍຫຼັບຕໍ່ເສີຍ ຄິດວ່າຊິໄຫ້ ສັກແລ້ວກໍຍັງຫຼັບຕໍ່ໄດ້ຢູ່ເດີພີ່ນ້ອງ. ອອໂຕ້ຖືວ່າເກັ່ງຫຼາຍເນາະ ແຕ່ຍັງບໍ່ຮູ້ຕອນທີ່ກັບເມືອບ້ານພຸ້ນແຫຼະ ຊິອັນເປັນໄຂ້ມາຈັກໂມງ ຊິໄຫ້ຕອນຈັກໂມງອີກ. ແມ່ນ. ຫຼັງຈາກເພິ່ນຕື່ນຂຶ້ນມາ ເພິ່ນຊິແບບງໍແງຂະໜາດໃດເນາະ ກະໄປຮັບມືກັນຢູ່ບ້ານພຸ້ນແຫຼະບາດນີ້. ຖາມເອື້ອຍນາງ ເອື້ອຍນາງເພິ່ນກໍບອກໃຫ້ຊື້ແຜ່ນຕິດຫົວ ແຜ່ນຕິດລົດໄຂ້ ເອົາມາໄວ້ຕິດຂາເພິ່ນບ່ອນຖືກສັກນີ້ແຫຼະ ຢ້ານແບບວ່າເພິ່ນປວດ. ຂະໜາດຜູ້ໃຫຍ່ເຮົາກໍຍັງປວດເນາະ. ແມ່ນ. ຜູ້ໃຫຍ່ເຮົາກໍຍັງແບບປວດແບບຖືຄີງໄຂ້ຜູ້ບາງເທື່ອພີ່ນ້ອງ. ປະເຊີນວ່າເດັກນ້ອຍຫາກະຊິເກືອບ 2 ເດືອນ ແຮງຊິປວດ ແຮງຊິເຈັບ ເນື້ອຍັງອ່ອນຢູ່. ນ້ຳໜັກນ້ອງອອໂຕ້ຢູ່ທີ່ 5 ໂລ 6 ເດີພີ່ນ້ອງ. ເອົາໄລ່ອັນ ໄລ່ເສື້ອຜ້າທີ່ເພິ່ນໃສ່ອອກປະມານ 5 ໂລ 5. ເພິ່ນວ່ານ້ຳໜັກຕາມເກນເນາະ. ທີແລກສາວສຸກຄິດວ່າປະມານ 5 ໂລ 5 ໂລ 5 5 ໂລ 6 ແລ້ວອອໂຕ້. ໄປ ບາດນີ້ເຮົາກະ ຫຼັງຈາກສີດວັກຊີນແລ້ວເນາະພີ່ນ້ອງ, ເຮົາກໍໄປແວ່ຮັບແມ່ຫວາຢູ່ຕະຫຼາດເນາະ, ຊື້ແນວກິນເລັກໆນ້ອຍໆ ແລ້ວກໍພາກັນກັບມາ, ກັບມາແລ້ວກະພໍດີອໍໂຕ້ເພິ່ນກະນອນໜ້ອຍໜຶ່ງເນາະພີ່ນ້ອງ, ແລ້ວກະຕື່ນ ແລ້ວກະບາດນີ້ເພິ່ນໜ້າຊິປວດຂາແລ້ວ, ຂາທີ່ຖືກບ່ອນເພິ່ນສີດວັກຊີນນີ້ແຫຼະ, ແລ້ວກະໄຫ້ ໄຫ້ພີ່ນ້ອງ, ສາວສຸກຈົນເມື່ອຍຍົວະ. ແບບວ່າປົກກະຕິເພິ່ນກະເປັນຄົນໄຫ້ກັ້ນ ເວລາແບບເພິ່ນງໍແງເນາະ, ໄຫ້ບາງເທື່ອແບບຈົນໄດ້ແບບຈວດເອົາເພິ່ນນະພີ່ນ້ອງ, ເພິ່ນໄຫ້ບໍ່ອອກສຽງ, ສາວສຸກຢ້ານຂະໜາດເລີຍ, ເພິ່ນໄຫ້ກັ້ນ. ແລ້ວບາດນີ້ພໍໄປສີດວັກຊີນເນາະ ເພິ່ນເຈັບ ເພິ່ນໄຫ້ກວ່າເກົ່າອີກພີ່ນ້ອງເອີຍ. ວ້າໂທ້ ປານເຮົາໄປແຍ່ຮັງແຕນເລີຍ, ຈົນໄດ້ອຸບເຈະໄວ້ແບບນີ້ເລີຍພີ່ນ້ອງເອີຍ. ສາວສຸກກະບໍ່ຮູ້ແນວຊິເຮັດແລ້ວພີ່ນ້ອງເອີຍ, ມື້ແລງຈັກເພິ່ນຊິນອນຢູ່ບໍ່ມື້ແລງ. ສັງເກດເບິ່ງອາການຕອນກາງເວັນນີ້ກະຖືວ່າໄຫ້ໜັກເຕີບ, ຕອນຂີ່ລົດມາກະໄຫ້ພີ່ນ້ອງເອີຍ, ຈົນມາຮອດເຮືອນ ວ່າຊິຍົວະເອົາເພິ່ນກິນນົມ ເພິ່ນກະບໍ່ກິນ, ບໍ່ກິນແລ້ວກະອຸ້ມໄປອຸ້ມມາ ເພິ່ນໄຫ້ ຍົວະ ຍົວະໄປຍົວະມາ ເພິ່ນກະຫຼັບ. ຫຼັບແລ້ວສາວສຸກກະອຸ້ມຢູ່ແບບນີ້, ອຸ້ມແບບນີ້ກະບໍ່ໄຫວ. ແມ່ຍ່າກະເລີຍເອົາຜ້າມາເຈະໃຫ້ ມັນຈຶ່ງແບບບໍ່ເມື່ອຍແຮງ. ເຮົາກະຮັບແມ່ຍ່າມານຳ, ມື້ນີ້ກະແມ່ຍ່າເພິ່ນມາເອົາຊ່ອຍເນາະ, ແບບວ່າເພິ່ນເຄີຍລ້ຽງຫຼານລ້ຽງລູກ ເພິ່ນກະເອົາເປັນ ຮູ້ຈັກວິທີຍົວະວິທີບອກຫັ້ນແຫຼະພີ່ນ້ອງ. ແມ່ຍ່າກະກຳລັງຜູກອູ່ນ້ອຍເປນ້ອຍໃຫ້. ສາວສຸກກະຊິເອົາເພິ່ນໄປນອນເປ ບາດນີ້ເພິ່ນຫຼັບຄັກແລ້ວ. ຕອນເພິ່ນໄຫ້ຢຸດນະພີ່ນ້ອງ, ນອນຫຼັບກະຍັງສະອື່ນ ສະອື່ນ ອຶກໆໆຢູ່ ແບບເພິ່ນໄຫ້ກັ້ນ ໄຫ້ດົນແບບສະອື່ນ, ນອນຫຼັບກະຍັງສະອື່ນຢູ່. ເອົາໃສ່ແລ້ວກະແມ່ຍ່າເພິ່ນກວຍພີ່ນ້ອງ, ກວຍໄປກວຍມາແລ້ວກະຫຼັບແລ້ວ. ບາດນີ້ເອົາຜ້າຂາວມ້າມາຜູກ ຜູກເປັນເປ. ຫຼັບແລ້ວ ອໍໂຕ້ມັກນອນເປ. ມື້ສີດວັກຊີນກະອຸ່ນໃຈ ແມ່ຍ່າເພິ່ນມາຢູ່ນຳເນາະ, ເພາະວ່າແມ່ຍ່າເພິ່ນເຄີຍເອົາຫຼານມາກະຫຼາຍຄົນ, ຄືສາວສຸກເວົ້າແຫຼະພີ່ນ້ອງ, ເພິ່ນກະຮູ້ຈັກວິທີບອກເຮົາວ່າຍົວະແນວໃດ ຍົວະແນວໃດ ເອົາຊ່ອຍເປັນເນາະ. ສ່ວນແມ່ຫວາພັດບໍ່ຄ່ອຍແບບແຂງແຮງພີ່ນ້ອງເອີຍ, ເອົາຫຼານກະບໍ່ຄ່ອຍໄດ້ປານໃດ, ກະໄດ້ແມ່ຍ່າເພິ່ນແຫຼະມາຢູ່ນຳ ທ່ຽວໄປທ່ຽວມາ ໄກຢູ່ ແຕ່ກະເພິ່ນກະເປັນຫ່ວງຫຼານພີ່ນ້ອງເອີຍ, ເພິ່ນກະຢາກມາເນາະ. ຮອບທີສາມແລ້ວທີ່ວ່າເພິ່ນມານີ້, ມາມື້ນັ້ນກະນອນຫຼາຍຄືນເຕີບເນາະ, ມາມື້ນີ້ກະຍັງບໍ່ແນ່ໃຈວ່າຊິຈັກຄືນ. ມື້ນີ້ກະຖືວ່າເປັນມື້ທີ່ສາວສຸກເມື່ອຍທີ່ສຸດເລີຍພີ່ນ້ອງ ໃນການແບບຍົວະລູກ, ເພາະວ່າລູກໄຫ້ ໄຫ້ແບບຍັງບໍ່ທັນແນມເຫັນ. ເວລາໄຫ້ນະ ເຮົາກະບໍ່ຮູ້ແນວຊິຍົວະ, ເວລາເພິ່ນໄຫ້ກັ້ນໄດ້ແຕ່ອຸ້ມພາດບ່າພີ່ນ້ອງ, ພາດບ່າຄືຮູ້ສຶກວ່າດີຂຶ້ນ ໄຄຂຶ້ນເນາະ. ລໍເບິ່ງມື້ແລງພີ່ນ້ອງ ເຮົາຊິຮັບມືແນວໃດຕໍ່ອີກ. ໄດ້ຍິນແມ່ນາງເວົ້າວ່າມື້ແລງນີ້ຍັງບໍ່ໄດ້ນອນເດີພໍ່ແມ່, ຍັງໄດ້ອຸ້ມເຈະເອົາຢູ່ແຫຼະເພິ່ນວ່າ. ເພາະວ່າເອື້ອຍນາງເຄີຍພານ້ອງມິວໄປສີດວັກຊີນຕອນຍັງນ້ອຍສ່ຳນີ້ແຫຼະ. ນ້ອງມິວນະເພິ່ນໄຫ້ແບບ ບໍ່ຫຼັບເລີຍພີ່ນ້ອງ ກາງຄືນໄດ້ນາງເວົ້າ ໄຫ້ແບບສະອື້ນສະອື້ນຢູ່ ຫຼັບກະຫຼັບບໍ່ສະໜິດ. ໂອ້ຍ ອີ່ຕົນພີ່ນ້ອງເອີຍ ຜິວອ່ອນໆ ຂານ້ອຍໆ ພັດຖືກສີດຢາ ມັນກະຊິເຈັບຊິໄຂ້ເນາະ ຢາອອກລິດ. ຜູ້ໃຫຍ່ເຮົານີ້ກະຍັງປວດຂະໜາດສີດແຂນນີ້ ເຂົາສຸກສີດວັກຊີນປ້ອງກັນໂຄວິດຕອນນັ້ນນະພີ່ນ້ອງ. ເຊິ່ງວ່າເດັກນ້ອຍເພິ່ນຫາກະຊິເກີດບໍ່ພໍເທົ່າໃດ ຍັງບໍ່ຮອດ 2 ເດືອນເຕັມຊ້ຳ ກະແຮງເຈັບເນາະພີ່ນ້ອງ. ອີກເດືອນໜຶ່ງໄດ້ໄປສີດອີກພີ່ນ້ອງເອີຍ ເຂັມໜຶ່ງເພິ່ນວ່າເນາະ. ກຸ້ມໃຈເວລາແບບໄປສີດວັກຊີນທຸກເທື່ອນີ້ແຫຼະພີ່ນ້ອງເອີຍ. ສາວສຸກກະຊິເອົາແຜ່ນຕິດລົດໄຂ້ຕິດໃຫ້ເພິ່ນ ຊື້ມາແລ້ວແຊ່ໃສ່ຕູ້ເຢັນແລ້ວ ໃຫ້ມັນເຢັນ ແລ້ວກະຊິມາແປະຫົວເພິ່ນ ດຽວຈັກໜ້ອຍພີ່ນ້ອງ ຫຼືວ່າຖ້າເພິ່ນຕື່ນຈັກໜ້ອຍ ເພາະຢ້ານເພິ່ນສະດຸ້ງ. ຕອນນີ້ເພິ່ນກຳລັງຫຼັບ ເພິ່ນຫາກະຊິຫຼັບສະໜິດ. ຕອນອຸ້ມໃນເອິກນີ້ກະຍັງຫຼັບບໍ່ສະໜິດປານໃດ ແບບທ່ຽວແບບມື່ນຕາຢູ່ ບາງເທື່ອກະສຽງລົດພີ່ນ້ອງເອີຍ ແຕ່ລະມື້ ແບບສຽງບີບແກ ອໍໂຕ້ຫາຈົນຕື່ນ ແຕ່ລະເທື່ອແບບ ເວລາມີງົວແບບເຕັມຖະໜົນນີ້ແຫຼະ ລົດເພິ່ນຊິບີບແກຫຼາຍເທື່ອຫຼາຍທີ ບີບຫຼາຍຄັ້ງ ເດັກກະແບບສະດຸ້ງ ສະດຸ້ງງ່າຍຢູ່ແລ້ວເນາະ. ສະດຸ້ງຕື່ນແລ້ວກະໄຫ້ແກກ ແລ້ວກະແບບກະຊິຫຼັ່ງບໍ່ນອນເລີຍພີ່ນ້ອງ ໂອ້ ຫຼາຍຊົ່ວໂມງເລີຍ ຊົ່ວໂມງສອງຊົ່ວໂມງພຸ້ນແຫຼະ ຖ້າວ່າເພິ່ນຕົກໃຈອີ່ຫຍັງຕື່ນມານະ. ຄືສຽງລົດກີ້ນີ້ແຫຼະພີ່ນ້ອງ ສຽງລົດເມກີ້ນີ້ ເວລາແບບລົດຕອນຄືນແຫຼະ ມັນເປັນລົດໃຫຍ່ ລົດພ່ວງ ລົດຫຍັງນະ ສຽງມັນຊິດັງແຮງ ເວລາເຮົາຢືນຢູ່ຍັງຮູ້ສຶກສະເທືອນເລີຍພີ່ນ້ອງ ຄວາມແບບໜັກ ຄວາມສະເທືອນຂອງເພິ່ນເນາະ. ບ່າວຕ້ອມກະອອກໄປສົ່ງແມ່ເຖົ້າລະ ໄປສົ່ງແມ່ຫວາລະພີ່ນ້ອງ. ຕອນນີ້ກະແລງໆ ສາວສຸກກະຊິຂໍຕົວໄປເຮັດກິນກ່ອນເດີ. ສຳລັບຄລິບນີ້ກະຝາກເປັນກຳລັງໃຈໃຫ້ສາວສຸກແດ່ເດີ ດ້ວຍການບໍ່ຂ້າມໂຄສະນາ ໃຫ້ສາວສຸກມີກຳລັງໃຈເຮັດຄລິບຕໍ່ໄປເນາະ. ວ່າງໆ ສາວສຸກກະຈະມາຖ່າຍຄລິບໃຫ້ຊົມເດີພໍ່ແມ່ພີ່ນ້ອງເດີ. ສະບາຍດີ ບາຍບາຍ.